ສາວເນັງວ່າເຈົ້າຊິເອົາຜົວແມ່ນບໍ່? ບໍ່ແມ່ນ. ເຖົ້າຂ້າງບ້ານ ເຖົ້າຂ້າງບ້ານບໍ່? ບໍ່ໄດ້ເຖົ້າຂ້າງບ້ານດອກ ເຈົ້າຄົນມັນງາມ ດຽວມັນກໍມີດອກສາວແນນ ຜູ້ບ່າວຝັ່ງໄທ. ສາວບຣູນວ່າຈັ່ງໃດນີ້? ຕ້ອງຄືກັນ ຕ້ອງຄືກັນເນາະ. ມື້ໃດງານເຈົ້າ? ບໍ່ມີ. ເຈົ້າແຕ່ງເອົາໂລດຊຳພູນະ ຢາກໄດ້ຢູ່ບໍ່? FC ຝັ່ງໄທເດ້ມັກເຈົ້າ ເຈົ້າຊິເອົາບໍ່? ເອົາ. ລາວວ່າລາວ 58 ປີແລ້ວ ເຈົ້າຊິເອົາບໍ່? ເອົາ. ເຈົ້າບໍ່ຕິເຖົ້າບໍ່ນາງ? ບໍ່ຕິ. ເຈົ້າບໍ່ອາຍໝູ່ບໍ່ຊະ ເວລາໄດ້ຜົວຄົນເຖົ້າ? ບໍ່ອາຍ. ອາຍກໍບໍ່ອາຍ? ໝູ່ຫົວຂວັນເຈົ້າໄດ໋ ເຈົ້າເອົາຜົວເຖົ້າໄດ໋. ຜົວກໍຢ່າ ຜົວກໍຢ່າເນາະ. ສະບາຍດີນ້ອງສາວ. ສະບາຍດີ. ຊິໄປໃສຕອນນີ້? ໄປບ້ານສາວນິງ. ໄປບ້ານສາວນິງ. ສາວນິງຫຼືສາວມິງ? ສາວມິງ. ສາວມິງ. ເຈົ້າເປັນພີ່ນ້ອງກັນບໍ່? ແມ່ນ. ອໍ ເຈົ້າເປັນສາວນິງ ໝູ່ເຈົ້າກໍຄືເປັນສາວມິງ. ນ້ອງນິງ ນ້ອງນິງຄົນສວຍ. ໄປທາງໃດນີ້ນະ? ໄປຂໍໝາກຕອງຫຼືວ່າຈັ່ງໃດນ້ອງ? ແມ່ນ. ອໍ ໝາກຕອງ. ໝູ່ບ້ານເຈົ້າໝາກຕອງກິນກໍຊິຍາກເນາະ. ຊື້ບໍ່ນາງ? ບໍ່ ຂໍ ຂໍເອົາເລີຍ ກໍໄດ້ເນາະ. ປາຢູ່ພຸ້ນ ຝົນຕົກແລ້ວນີ້ ພຸ້ນ ຝົນຕົກ ຝົນຕົກໄດ້ເທົ່ານັ້ນເດ້. ຝົນຕົກແລ້ວຢູ່ ຊິຮອດແລ້ວ ໄຮ່ເຈົ້າຊິໄດ້ສັກແລ້ວມື້ອື່ນນະ. ບໍ່ຮອດເນາະ ສ່ວນຫຼາຍເນາະ ຕົກຕິດພູເຂົາ. ຈະບອກຜູ້ບ່າວຈັກຫ້າຫົກຄົນເດີ ມາສັກເຂົ້າໄຮ່ສູ່ເຈົ້າເດີ ເວລາຝົນຕົກເດີ. ໄດ້ບໍ່ ເຂົາມາບໍ່ແຕ່ລະປີບໍ່? ບໍ່ມີ. ບໍ່ມີ. ປະກາດລົງເຟສບຸກ ຕອນນີ້ຕ້ອງການຜູ້ບ່າວຈັກຫ້າຄົນ ພໍໄດ້ສັກເຂົ້າໄຮ່. ສີ່ຄົນກໍເອົາ. ກະວ່າຊິມີຜູ້ມາບໍ່? ມີແຫຼະ ຄົນງາມນີ້ໄດ໋. ຢາກໄດ້ຄູ່ FC ທາງໄກທາງໄກ ຝັ່ງໄທຝັ່ງລາວມາໄດ້ເບິດ. ເຈົ້າກໍໂພສໃນເຟສບຸກ ເຈົ້າກໍໂພສໃນເຟສບຸກເຈົ້າຮະ. ເຮັດໃດ ນອນກ້ອມລູກ. ແມ່ນແຫຼະ. ແມ່ມັນໄປໃສ? ເມຍຢູ່ເຮືອນໃຫ້ກິນ. ເອົ້າ ເກັບໄດ້ບໍ່ສາວນິງ? ໃສ ປີນໂລດ. ມີຈັກໝາກ? ຜູ້ສາວງາມນີ້ປີນໂລດ. ຂຶ້ນໄດ້ບໍ່? ບ່າວບຸນຕາຂຶ້ນ. ຮະ ສົງຂາດແລ້ວຂ້ອຍ. ປ້າ ໝາກຕອງຄົນຫຼາຍເນາະ. ເປັນຈັ່ງໃດ ໄດ້ເລີຍບໍ່ໝາກຕອງນະ? ໄດ້. ສະບາຍເນາະ ບ້ານເຮົາເນາະ. ຢາກກິນຫຍັງກໍຄືເຮືອນໝູ່ມີ ເຮົາຕ້ອງຂໍເລີຍທຸກຄົນ. ເຂົາເຈົ້າໃຫ້ເດ້ ບໍ່ໄດ້ຊື້ ບໍ່ຕ້ອງຂາຍ. ກິນງ່າຍຢູ່ງ່າຍ ເປັນຄວາມສາມັກຄີເດ້ທຸກຄົນ. ຕອນນີ້ນ້ອງກໍຊິຕຳໝາກຕອງອີກທຸກຄົນ ແຕ່ເສຍດາຍບໍ່ມີກະປູປາແດກເນາະ. ມີປາແດກ. ມີປາແດກບໍ່? ຂ້ອຍກິນບໍ່ໄດ້. ເຈົ້າຮູ້ມາແຕ່ໃສລະ ຂ້ອຍກິນບໍ່ໄດ້ປາແດກນະ? ຮະ? ຮູ້ມາແຕ່ ເຈົ້າເປັນຂີ້ກ້າກ່ອນອັນນີ້. ຂ້ອຍກິນໄດ້ເໝິດ ຂ້ອຍກິນບໍ່ໄດ້ຄືເບຍກັບເຫຼົ້າ. ເອົາ ທຸກຄົນ ບັນຍາກາດມື້ນີ້ອາກາດຮ້ອນຫຼາຍ ເພິ່ນວ່າຊິຕົກ ສຸດທ້າຍບໍ່ໄດ້ຕົກເລີຍທຸກຄົນ. ຕົກແຕ່ພູເຂົາ. ອັນນີ້ເປັນບ້ານຄົນເນາະ ເຂົາເຈົ້າບໍ່ຢູ່ເນາະນີ້ເນາະ. ໂອ້ ອັນນີ້ເຂົາເຈົ້າບໍ່ໄດ້ຢູ່ທຸກຄົນເລີຍ ຢູ່ນີ້ນະ. ໂອ້ ເຮືອນໃຜນີ້ນະ? ໂອ້ ເຮືອນເກົ່າເຂົາແຕ່ກີ້ຢູ່ນີ້. ໂອ້ ສຸດທ້າຍກໍເຮັດເລົ້າເຂົ້າອີກ. ທຸກຄົນ ຕອນນີ້ເຮືອນຫຼັງນີ້ ເຂົ້ານະ. ໂອ້ ສອບໜຶ່ງເທົ່າໃດເຂົາເຈົ້າຂາຍເນາະ? ໂອ້ ອາກາດຮ້ອນແທ້. ໄປ. ໂອ້ ຮ້ອນແທ້ຮ້ອນວ່າເລີຍທຸກຄົນ. ຝົນກໍຕົກ ຝົນກໍຊິຕົກ. ເອົ້າ ຜູ້ໃດອັນນີ້ ຜູ້ບ່າວເຈົ້າບໍ່? ຜູ້ສາວ. ໂອ້ ສະບາຍດີສາວນາງ. ສະບາຍດີ. ຊິໄປໃສນີ້ນະ? ສາວນິງວ່າເຈົ້າຊິເອົາຜົວແມ່ນບໍ່? ບໍ່ແມ່ນ. ເອົ້າ ຊິໄປໃສກັນນີ້ນະ? ປ້າ ອັນນີ້ຄືນ້ອງສາວເພິ່ນນະທຸກຄົນ. ນ້ອງສາວໃຫຍ່ກວ່າເອື້ອຍເດ້. ເອື້ອຍນີ້ກິນແຕ່ໜໍ່ໄມ້ກໍເລີຍໃຫຍ່ຊ້າ. ເຖົ້າຂ້າງບ້ານ. ເຖົ້າຂ້າງບ້ານບໍ່? ບໍ່ໄດ້ເຖົ້າຂ້າງບ້ານດອກ ເຈົ້າຄົນມັນງາມ. ດຽວມັນກໍມີດອກສາວແນນ ຜູ້ບ່າວຝັ່ງໄທໂລດຊິເອົາເຈົ້ານະ. ເຈົ້າກໍເອີ້ນນ້ອງສາວກິນນຳກັນແຫຼະແມ ສາວນິງ. ບໍ່ຕ້ອງເອີ້ນກໍ ໄດ້ ຄັນລາວຢາກກິນລາວກິນເນາະ. ລາວບໍ່ກ້າເດ້ ເຈົ້າບໍ່ເອີ້ນເດ້ ລາວວ່າເອື້ອຍຂ້ອຍມີແຕ່ຜູ້ບ່າວມາຫາ ສ່ວນຂ້ອຍນີ້ບໍ່ມີໃຜເອີ້ນເລີຍ ເຫັນບໍ່? ລາວລົງເລີຍແຕ່ເຮືອນນະ. ເອົ້າ ໝາກຕອງຄືຫຼາຍແທ້. ພາສາບຣູນວ່າຈັ່ງໃດນີ້? ໝາກຕອງຄືກັນ ໝາກຕອງຄືກັນເນາະ. ເຈົ້າຊິກິນບໍ່ໄດ້ຕຳ ຕຳແຈ່ວຂີງບໍ່? ຮູ້ວ່າພາສາໄທໝາກຫຍັງ? ໝາກອັນນີ້ ປາໄຫຼຫຍັງ? ປາໄຫຼລວກ ປາໄຫຼໝາກຂຽບ ພາສາໄທເອີ້ນ ແມ່ນບໍ່? ແນວໃດ? ໝາກເຜັດ. ເອົ້າ ຄືວ່າເຈົ້າຕຳໄວ້ແລ້ວໃນຖົງຢາງນະ? ບໍ່ ສາວນິງ ເຈົ້າບໍ່ໃສ່ບໍ່ໝາກເຜັດເຈົ້າຕຳນະ? ບໍ່ແຊບ. ຄັນສີມືຕຳສົ້ມນີ້ໄດ້ການໄດ໋ນີ້ ສາວນິງນີ້ ເຊື່ອໃຈໄດ້ເລີຍ. ແຕ່ຂ້ອຍວ່າເຈົ້າບໍ່ຮ້ອນບໍ່ ເຊື້ອເຈົ້ານັ້ນນະ? ບໍ່ຍອມແກ່ເອົາເນາະ. ອົບໄວ້ໃຫ້ມັນຂາວ ອົບໃຫ້ມັນຂາວ. ແບບນີ້ຍັງບໍ່ຂາວຄັກ ຄັນແບບນີ້ແຫຼະ. ເຈົ້າດັງໄຟນະ ກຶບຂຶ້ນແລ້ວ ເຈົ້າເຮັດເອົາໄຟບັດອ້ອມ ແລ້ວນັ່ງເຝົ້າຕາໄຟໂລດ ແຮ່ງຂາວຄັກ. ເປັນກອງ ຈັກໜ່ວຍຊິໃສ່ນະ? ເຜັດເກີນກິນບໍ່ໄດ້ໃດ໋. ກິນແລ້ວລະໄຫ້ໃດ໋. ເຄີຍບໍ່ກິນເຜັດລະໄຫ້ນະ? ບໍ່ເຄີຍ ບໍ່ເຄີຍ. ຄັນຜູ້ບ່າວຕົວະນີ້ໄຫ້ງົກເລີຍເນາະ. ຄັນຜູ້ບ່າວຕົວະວ່າ ໂອ້ຍ ແຕ່ກ່ອນເຂົາວ່າມັກ ບັດພໍຜ່ານໄປປະມານເດືອນໜຶ່ງ 2 ເດືອນ ເຂົາວ່າ ຂ້ອຍບໍ່ມັກເຈົ້າແລ້ວ ໄຫ້ແລ້ວເນາະ. ໄຫ້ບໍ່? ບໍ່ເຄີຍ ບໍ່ເຄີຍມີຜູ້ຕົວະ. ມີແຕ່ຊິຕົວະເຂົາ. ບໍ່ເຄີຍ ຕົວະເຂົາກໍບໍ່ເຄີຍ. ກ້າບໍ່ຕົວະ? ບໍ່ກ້າ. ນ້ຳຕານມີບໍ່? ບໍ່ໃສ່ນ້ຳຕານບໍ່? ຊິໃສ່ຫຍັງ? ໝາກເຜັດນະຄືຫຼາຍແທ້ ໝາກເຜັດຂີ້ໜູຊ້ຳ ໝາກເຜັດນ້ອຍໆນະ. ເຜັດເກົ່າ. ໃສ່ຫຍັງນະ? ຫົວຂີງ. ຕຳສົ້ມນີ້ຂາດບໍ່ໄດ້ຫົວຂີງນີ້ເນາະ ຕ້ອງໃສ່. ປາແດກກໍໃສ່ບໍ່? ບ່າວບຸນຕາກິນບໍ່ໄດ້. ເຈົ້າຫ່ວງບ່າວບຸນຕານະ. ເຈົ້າລັກໃສ່ໂລດນະ ລາວບໍ່ຮູ້ດອກ. ຢ່າບອກລາວ ເຈົ້າກະ ຢ້ານລາວໃຫ້ຂ້ອຍ. ເຮັດໄດ້ ດອນເຂົ້າຕາໄດ້ ຢ້ານເດ້. ເຜັດເຈົ້າມັກດອນໄດ້. ມື້ນີ້ມັນຮ້ອນ ໄປໂຊະນະ. ກົວຫຍັງດຽວນີ້? ເຈາະແວ່ນຕາເລີຍດຽວນີ້ ເປີ ຕຳຂາຍກໍໄດ້ຂາຍໄດ້ ຊາວນິງ ໝາກຕອງນີ້ ຕຳຂາຍກໍໄດ້ຂາຍ ຢູ່ເມືອງມີໄດ້ ເຂົາຕຳຂາຍໄດ້. ສັນຍານແຕ່ກີ້ເຈາະຕິກຕັອກ. ຢູ່ບ້ານເຮົາຄັນຕຳຂາຍເຂົາຊື້ບໍ່? ເຈົ້າກໍຕຳຂາຍຍາມດອງແຫຼະ ເຮັດດອງກໍຕຳຂາຍ. ໃກ້ຊິມີແລ້ວບໍ່ດອງຢູ່ບ້ານເຮົານີ້ ບໍ່ມີບໍ່? ໝໍ່ໆນີ້ບໍ່ມີໃຜບໍ່ບັດນີ້? ແລ້ວມາແລ້ວ ຍັງແຕ່ງານເຈົ້າ. ມື້ໃດງານເຈົ້າ? ບໍ່ວ່າງດອກ ບໍ່ມີ. ເຈົ້າແຕ່ງເອົາໂລດຊຳພູນະ ຢາກໄດ້ແຫຼະ ຢາກໄດ້ຢູ່ບໍ່? FC ຝັ່ງໄທເດ້ມັກເຈົ້າ ເຈົ້າຊິເອົາບໍ່? ເອົາ. ລາວວ່າລາວ 58 ປີແລ້ວ ເຈົ້າຊິເອົາບໍ່? ເອົາ. ເຈົ້າບໍ່ຕິເຖົ້າບໍ່ນາງ? ບໍ່ຕິ. ເຈົ້າບໍ່ອາຍໝູ່ບໍ່ຊະ ເວລາໄດ້ຜົວຄົນເຖົ້າ? ບໍ່ອາຍ. ອາຍກໍບໍ່ອາຍ? ໝູ່ຫົວຂວັນເຈົ້າໃດ໋ ເຈົ້າເອົາຜົວເຖົ້າໃດ໋? ຜົວກໍຢ່າ. ຜົວກໍຢ່າເນາະ. ຄະແນນມັກຮັກກັນລະຢ່າເນາະ. ເອົາຜົວເຖົ້າເຂົາແພງເດ້ນາງເອີຍ. ທຸກຄົນ ຜົວໂລນໂລດ ຜົວນະ. ຊາວນິງເວົ້າຄືບໍ່ຕິເດີທຸກຄົນເດີ. ອາຍຸນີ້ຄືບໍ່ໄດ້ຈຳກັດ ມາລຸ້ນໃດກໍໄດ້ ຂໍແຕ່ວ່າແບກຄວາມຮັກຈິງໃຈມາເນາະ ເອົາໃຈມາກໍພໍ. ຫວານເຫີມແນະແກລັກ. ຢູ່ ນັ່ງກັນຍາມລື່ນ. ມາປາຍແລະ ຊ່ວຍຂຶ້ນມາເຊົ້າຫຼືລະ. ອັນນີ້ກໍປະເມືອງຫຼື ແຕ່ລະປະໄທຄືຈິລິຈູ ອັນປະຈຸເມືອງ ອັນເອີຍ ລົດຄືແຕ່ລົດຄືນະ. ຢ່າແມ່ນ. ຄົນໄທເຂົາກໍເຄີຍກິນບໍ່ ຕຳບັກຕອງນີ້? ຄັນ FC ຝັ່ງໄທແຊັດຫາເຈົ້າ ເຈົ້າຖາມໂລດເດີ ເຂົາເອົາໂລມາແລ້ວ ເຈົ້າຕອບ ເຈົ້າຖາມກ່ອນເລີຍ ເຈົ້າເວົ້າ ອ້າຍເຄີຍກິນບໍ່ຕຳບັກຕອງຊະ? ໃນ 5 ປີ 6 ປີ ໃນມັນກໍກິນໄດ້ບໍ່? ໄດ້. ກືນເລີຍໄດ໋. ບໍ່ກືນ. ອ້າວ ຂ້ອຍກືນເລີຍໄດ໋ ຂ້ອຍໄດ໋ ຂ້ອຍກິນໄດ໋ ກິນບັກຕອງບໍ່ກືນໄດ້ ມັນກໍບໍ່ອີ່ມແຫຼະ. ໄຫວ. ໄຫວ. ໂອ້ ຖືກໜ່ວຍໃຫຍ່ໆ ຕາຈະຊວດອອກພຸ້ນແຫຼະ. ເຈົ້າຜັກຂະແຍງ ກະປູ ໂອ້ ແຂກ ບໍ່ມີນະກະປູນີ້ ກະປູນາ ໄປເອົາຢູ່ນາພຸ້ນແຫຼະ ຈະໄດ້ກະປູນີ້ ຫຼາຍຢູ່ບໍ່ກະປູຢູ່ນານະ. ໝາກຫຍັງ? ສອງໝາກນີ້ ຄັນຢູ່ເມືອງນີ້ໄດ້ລາຍໄດ້ 10 ພັນໄດ໋ ຊາວນິງ. ເຂົາຂາຍ ເຂົາຊື້ເນາະ ຢູ່ພຸ້ນເຂົາຂາຍເດ້ ອັນນີ້ນະ. ສອງໜ່ວຍນີ້ເຂົາຕຳນີ້ໄດ້ 10 ພັນ ເຂົາບໍ່ຂາຍແລ້ວ 10 ໂຄກ 20. ຄັນຕຶງໃນແຕ່ເນຍຕາຍຫຍັງ ເດີຕົວອື່ນ ລ້ຽງຫາດາວ ມຸງຄຸ ມີແຕ່ ມີຕົວໜຶ່ງຫ້ອງອັນບໍ່ໄດ້ຕ້ອງເຕະຕິລະ. ຕຳເຂົ້າເປືອກບໍ່ໄດ້ບໍ່? ບໍ່ໄດ້ ບໍ່ເຄີຍຕຳ. ເຂົາປູກເອົາບໍ່ນີ້ ໝາກຕອງນີ້? ເກີດເອງ. ແຖວບ້ານເຮົານີ້ເກີດເອງກໍມີ ແຖວດົງແຖວປ່ານະ. ແຖວເມືອງນີ້ໄດ້ປູກເອົາແລ້ວນີ້ ແຖວຕະຫຼາດເຂົາຊື້ໄດ້ ຂາຍໄດ້ ຊາວນິງເອີຍ. ຄັນເຈົ້າມີເຈົ້າເອົາໄປຂາຍກໍໄດ້ ຊາວນິງ ເອົາໄປຂາຍຢູ່ສະຫວັນບໍ່ໄດ້ເງິນນະ ຫາໝາກຕອງໄປຂາຍເຈົ້າກະ ຂາຍກິນເອງ ໄປຫາແຖວດົງພຸ້ນ ໄດ້ໝາກຕອງເອົາໄປຂາຍ ຫາບໄປຂາຍຢູ່ສະຫວັນພຸ້ນ. ເຂົາຖາມໄປໃສ ຊາວນິງ ໄປຂາຍໝາກຕອງ ເຂົາກໍວ່າ ຂາຍໝາກຕອງອອນລາຍເຈົ້າກະ ຂາຍຜ່ານຕິກຕັອກ ເຫັນເຂົາຂາຍທຸລຽນຂາຍຫຍັງເຂົາກໍຍັງຂາຍ ເຈົ້າຂາຍໝາກຕອງອີກ ຜູ້ສາວຂາຍເຂົາຊື້ໄດ໋ນີ້ ລອງເບິ່ງບໍ່ເຊື່ອຂ້ອຍ. ຊາວນິງສັກເຂົ້າໄຮ່ ໃສ່ກະປູບໍ່ຊາວນິງ? ບໍ່ມີ. ມີຫຍັງ? ມີແຕ່ໃຈບໍ່? ແມ່ນ. ໃສ່ໃຈກໍໄດ້ ອ້າຍລໍຖ້າກິນຕົວນີ້ນະ. ໃສ່ແລ້ວ. ໃສ່ແລ້ວ. ຈັກກ້ອນຈະໃສ່ໃຈ? ສາມ. ສາມກ້ອນເລີຍ ສະແດງວ່າ 300 ເລີຍ. ຜູ້ໃດຢາກກິນກໍມາເດີທຸກຄົນ. ໂອ້ ແຊບ ຍ້ອນຊາວນິງນຸ່ງຊົງຂາດໆເຂີນໆນີ້ແຫຼະ ເຫັນຊິແຊບ. ຂະໜາດບໍ່ໄດ້ໃສ່ປາແດກເດ້ ບໍ່ໄດ້ໃສ່ນ້ຳຕານ ໃສ່ແຕ່ເກືອ ແປ້ງນົວ ກິນເລີຍ. ຫອມເລີຍຊາວນິງເອີຍ ຫອມນ້ຳຂີງເນາະ. ຕຳຄ່ອຍໆໄດ້ ໃນມັນຕຳແຫ້ງແລ້ວປຸດຕັບໃສ່ຕາແລ້ວນະ ຊ່ຳໝາກກະທຸນຜູ້ໃດ. ເຄີຍຕຳຂາຍຢູ່ໝາກຕອງນະ ມີແຕ່ໝາກຫຸ່ງ. ອໍ ຄັນຂາຍເຂົາເຈົ້າບໍ່ຊື້ເນາະ ແຖວຊົນນະບົດເນາະ ໝາກຕອງນີ້ສ່ວນຫຼາຍເຂົາເຈົ້າຕຳກິນເອງໄດ້. ເປັນຈັ່ງໃດ? ນ້ຳລາຍເຈົ້າຕົກຢູ່ໃນໂຄກເລີຍເມື່ອກີ້ນີ້ນະ. ບໍ່ພໍອັນນັ້ນ ບໍ່ພໍຄື ໃສ່ເລີຍ ໃສ່ຫຼາຍແຊບຫຼາຍ. ເຈົ້າວ່າຊິບໍ່ໃສ່ປາແດກ. ໃຊ່ ຈະວ່າຈັງແກ້ວກິນບໍ່ໄດ້ປາແດກ ເຈົ້າຍັງໃສ່ ບ່າວແກ້ວກິນບໍ່ໄດ້ເລີຍ. ລະວ່າຄັນຖ້າກິນປາແດກນີ້ ໂອ້ ບໍ່ໄດ້ນອນກາງຄືນນະ. ເກົາໝົດຄືນ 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 ເພິ່ນກິນປາແດກກວ່າ ກວ່າ. ລົງເຟສຢ່າງດຽວ ໃຫ້ເຂົາກໍເບິ່ງໃນເຟສບຸກແລ້ວ. ອ້າວ ໄວເນາະ ຈະຕຳເນາະ. ເບິ່ງນະ ຊິແຊບຫຼາຍເດ້. ຕອນເຮົາໄປເກັບໝາກຕອງ ນ້ອງວ່າບໍ່ໄດ້ໃສ່ປາແດກເລີຍທຸກຄົນ. ແລ້ວທີມງານເຮົາມາ ຄັນກິນມື້ນີ້ກໍຄືແລ້ວເລີຍທຸກຄົນເອີຍ. ມື້ໜ້າບໍ່ມາເລີຍເດ້. ຂັນໝົດມື້ໝົດຄືນ ຄືບ່າວອຳຕາກໍອີ່ຫຍັງກໍກິນໄດ້ສະບາຍ. ຕິແຕ່ເບຍບໍ່ໄດ້ກິນ. ເອີ ແລ້ວແມ່ນ້ອງຊາຍເຈົ້ານະ ນ້ອງສາວເຈົ້າ ເຂົ້າແລ້ວແມ່ສາວນາງນະ. ໄປກະຕິຈາເຮົາ ຕຳໃສ່ມະເຂືອບໍ່ໄດ້ບໍ່? ເຄີຍໃສ່ບໍ່ມະເຂືອ? ໃສ່ມະເຂືອກໍແຊບເດ້. ເຄີຍ ແຕ່ບໍ່ມີ. ບໍ່ມີເນາະ. ກິນບໍ່ໄດ້ ມັນຂົມ. ເອົາ ມັກເອື້ອຍກໍເອົາເອື້ອຍ ມັກນ້ອງກໍເອົານ້ອງເດ້. ເລືອກຜູ້ໃດໃຈກໍເຈັບ ເອົາທັງສອງເລີຍ ຄ່າດອງ 100 ລ້ານ. ເອີ້ນ FC ນີ້ເດີ ສາວນິງສາວນາງເອີຍ ວ່າກິນສົ້ມໝາກຕອງແລ້ວບໍ່ໄດ້ເອີ້ນເລີຍເນາະ. FC ນ້ຳລາຍອອກຫຼາຍແລ້ວເດີ ເພິ່ນວ່າ. ມາກິນຕຳໝາກຕອງນຳກັນເດີ FC. ສາວນາງເດ້ ບໍ່ໄດ້ເອີ້ນບໍ່? ບໍ່ເປັນ. ຈາບແລ້ວມັນຕອງນີ້ເຍົາ. ປາ ເບິ່ງຄືຊິແຊບຫຼາຍ. ເຄີຍກິນແລ້ວບໍ່ເຈັບທ້ອງບໍ່? ຄັນເຈັບທ້ອງກໍບໍ່ອຶດນີ້ໄປຖ່າຍເນາະ ປ່າມັນກວ້າງບ້ານເຮົາເດ້. ຫ້ອງນ້ຳ ຫ້ອງນ້ຳເຄື່ອນທີ່. ເອີ ເດ້ ລາວມີເດ້ຫ້ອງນ້ຳລາວຢູ່ຫັ້ນນະ ຫ້ອງນ້ຳເຈົ້າລອຍຢູ່ຫັ້ນນະ. ຫ້ອງນ້ຳເຈົ້ານີ້ມີຫຍັງບໍ່ ຫ້າງກະປຶ້ງຢູ່ລີ ເບິ່ງແຕ່ນອກກໍເຫັນ ບໍ່ກ້ານັ່ງແລ້ວຂ້ອຍເອີ. ສາວນາງຍັງນອນກັບເຈົ້າບໍ່? ບໍ່. ນອນກັບອີ່ແມ່? ໄປນອນກັບອີ່ແມ່. ອໍ ແມ່ນຫຍັງຄືບໍ່ຢາກນອນກັບເຈົ້າຢູ່ຫ້ອງນີ້? ຂ້ອຍບໍ່ນອນແຫຼະ. ເຈົ້ານອນຢູ່ໃສເຈົ້ານະ? ເປັນຍາເບົາ. ໄປນອນຢູ່ພຸ້ນອີກ. ສະແດງວ່ານີ້ຄືປະໃຫ້ພໍ່ໃຫ້ແມ່ນອນຢູ່ຫ້ອງນອນນີ້. ໂອ້ ຍ້າຍບ່ອນນອນແລ້ວ. ເອີ ບໍ່ໄຫວບໍ່? ມັນຮ້ອນເນາະ. ຍ້າຍບ່ອນນອນແລ້ວ ສະແດງ ສະແດງວ່າ ແລ້ວບາດນີ້ໄດ້ບໍ່ຕາ? ສະແດງວ່ານ້ອງໆສອງຄົນ ຄັນຊິຢູ່ບ້ານມີແຕ່ກາງເວັນ ກາງຄືນນີ້ໄປນອນເລີຍຢູ່ເຮືອນເຂົາ. ໂອ້ ເອົ້າ ຄັນເວົ້າເລື່ອງຜູ້ບ່າວນີ້ໄປແລ້ວເດ້. ບໍ່ແຊບ ບໍ່ແຊບເພິ່ນວ່າ. ແຊບແລ້ວ ຊົມ ໝາກຕອງນີ້ຊົມຂະໜາດ. ມັນບໍ່ຫວານຄືຂ້ອຍວ່າ. ກິນຫຼາຍໆເດີສາວນິງ ວ່າມີແຮງ ສັກເຂົ້າໃຫ້. ເປັນຫຍັງເຈົ້າຄືບໍ່ກິນ? ອ້າວ ຂ້ອຍກິນອີ່ມແລ້ວ.